ສະບາຍດີເນາະ, ວິດີໂອນີ້ເຊີນິດຈະມາແນະນຳບົດຮຽນບົດທີ 13 ເນາະ, ທາດລະລາຍອາຊິດ ແລະ ທາດລະລາຍບາເຊີເນາະ. ຢູ່ໃນບົດຮຽນບົດນີ້ເນາະ, ເຊີນິດຢາກໃຫ້ພວກນ້ອງເນາະ ກຳບົດຮຽນໃຫ້ໄດ້ຢູ່ສອງປະເດັນກໍໄດ້ເນາະ, ສອງປະເດັນໃຫຍ່ໆ ກໍຄື ໜຶ່ງແມ່ນຄຸນລັກສະນະຂອງທາດລະລາຍອາຊິດ, ສອງແມ່ນຄຸນລັກສະນະຂອງທາດລະລາຍບາເຊີເນາະ. ສ່ຳນີ້ແຫຼະເນາະ, ທາດລະລາຍອາຊິດ ຄຸນລັກສະນະຂອງມັນເບິ່ງເນາະ, ເປັນທາດວິເຄາະໄຟຟ້າ ໝາຍຄວາມວ່າສາມາດຊັກນຳໄຟຟ້າໄດ້. ແລ້ວຖ້າວ່າເຮົາທົດສອບໂດຍການເອົາເຈ້ຍບິສມັດຢາມເນາະ, ມັນຈະປ່ຽນຈາກສີຟ້າໃຫ້ເປັນສີແດງເນາະ, ປ່ຽນຈາກເຈ້ຍບິສມັດສີຟ້າໃຫ້ເປັນສີແດງ. ສາມ ເມື່ອທີ່ວ່າເຮົາເອົາທາດລະລາຍອາຊິດເນາະ ໄປລະລາຍໃນນ້ຳເນາະ, ມັນຈະມີອີອົນຮີໂດຣນີອອມລະລາຍຢູ່ເນາະ. ອັນນີ້ແມ່ນທາດລະລາຍອາຊິດເນາະ. ຕົວຢ່າງຄື ບາງເທື່ອເຂົາເຈົ້າກໍຖາມວ່າ ທາດລະລາຍລຸ່ມນີ້ໂຕໃດມັນເປັນທາດລະລາຍອາຊິດ, ໂຕໃດເປັນທາດລະລາຍບາເຊີເນາະ, ເຮົາກໍສາມາດຈຳແນກໄດ້ຈັ່ງຊີ້. ຕົວຢ່າງເນາະ, ຕົວຢ່າງຢູ່ໃນນີ້ເຂົາຈະເອົາອາຊິດຄລໍຮີດຣິກເນາະ ປະຕິກິລິຍາກັບນ້ຳນະ, ມັນຈະໄດ້ເນາະ ມັນຈະໄດ້ H3O+. ເປັນຫຍັງຄືວ່າຊັ້ນ? ເພາະວ່າເນາະ ໃນການເຮັດປະຕິກິລິຍາກັນເນາະ ທາດມັນຊິມີການແຕກໂຕເນາະ, ທາດມັນຊິມີການແຕກໂຕຄືໂຕນີ້ ທາດປະສົມໂຕນີ້ນະເນາະ, ອາຊິດຄລໍຮີດຣິກນີ້ມັນຊິມີການແຕກໂຕກັນ. ອາຊິດຄລໍຮີດຣິກຈະແຕກໂຕໄດ້ສອງອີອົນ ຄືອີອົນຂອງ H+ ກັບອີອົນຂອງຄລໍລົບເນາະ. ເບິ່ງເດີ ຢູ່ໃນນີ້ເນາະ, ຢູ່ໃນນີ້ ອີອົນຂອງຮີໂດຣເຊນນີ້ນະ ມັນຈະມາຈັບກັບອີອົນຂອງນ້ຳເນາະ, ຈະມາຈັບກັບອີອົນຂອງນ້ຳເນາະ, ມັນຈຶ່ງກາຍເປັນ H3O+ ເນາະ ບວກໃຫ້ ຍັງເຫຼືອຄລໍແມ່ນບໍ່? ສະນັ້ນມັນກໍບວກໃຫ້ Cl ລົບ ຈັ່ງຊີ້ ເຫັນບໍ່ເນາະ? ຢູ່ໃນທາດລະລາຍອາຊິດ ເມື່ອທີ່ວ່າເອົາໄປລະລາຍໃນນ້ຳ ມັນຊິໄດ້ H3O+ ຫຼືວ່າອີອົນຂອງຮີໂດຣນີອອມ ຮີໂດຣນີອອມເນາະ, ຮີໂດຣນີອອມເນາະ, H3O+ ໝາຍເຖິງຮີໂດຣນີອອມ ແລ້ວກໍໄດ້ອີອົນຂອງຄລໍລົບເນາະ. ຕົວຢ່າງອີກຕົວໜຶ່ງ, ຕົວຢ່າງຄືເອົາອາຊິດນີຕິກກໍໄດ້ເນາະ, ອາຊິດຊູນຟູຣິກຊະ H2SO4 ບວກໃຫ້ນ້ຳເນາະ, ຄືຢູ່ນີ້ຄືກັນ, ຢູ່ນີ້ມັນກໍຊິໄດ້ອີອົນຂອງຮີໂດຣເຊນບວກເນາະ ກັບ SO4 2 ລົບ ຢູ່ໃນນີ້ນະ. ຄືນ້ຳນີ້ທຳມະດານີ້ມັນກະ ຄືນ້ຳຢູ່ໃນນີ້ເນາະ ມັນບໍ່ແຕກໂຕ, ແຕ່ວ່າຢູ່ໃນນ້ຳ ໂມເລກຸນຂອງນ້ຳນີ້ມັນຊິມີຫຍັງ? OH ລົບກັບ H+ ເນາະ, ຢູ່ໃນໂມເລກຸນຂອງນ້ຳນີ້ເນາະ ມັນຊິມີ OH ລົບກັບ H+, ແຕ່ວ່າຢູ່ໃນນີ້ເນາະ ຢູ່ໃນນີ້ເນາະ ມັນບໍ່ແຕກໂຕເນາະ, ແຕ່ວ່າໂຕນີ້ເນາະ ອີອົນຂອງຮີໂດຣເຊນໂຕນີ້ເນາະ ມັນຊິມາຈັບກັບອີອົນຂອງນ້ຳເນາະ, ມັນຊິໄດ້ເປັນ H3O+ ແມ່ນບໍ່? ຮີໂດຣເຊນຢູ່ນີ້ມີຈັກໂຕ? ໜຶ່ງ ສອງ ສອງໂຕ, ອົກຊີເຈນໂຕໜຶ່ງແມ່ນບໍ່? ມັນຈຶ່ງເປັນ H2O ເປັນນ້ຳ, ແຕ່ວ່າຢູ່ໃນນີ້ ອີອົນຂອງ H+ ນີ້ນະ ມັນກໍມາຈັບກັບອີອົນຂອງນ້ຳອີກ, ມັນຈຶ່ງກາຍເປັນ H3O+ ເນາະ, ໝາຍເຖິງວ່າມີຮີໂດຣເຊນສາມໂຕກັບອົກຊີເຈນໂຕໜຶ່ງເນາະ, ບວກໃຫ້ SO4 2 ລົບ ຈັ່ງຊີ້ເນາະ. ອັນນີ້ເອີ້ນວ່າທາດລະລາຍອາຊິດເນາະ. ໃຫ້ຈື່ງ່າຍໆວ່າທາດລະລາຍອາຊິດເມື່ອເອົາໄປລະລາຍໃນນ້ຳເນາະ ມັນຊິແຕກໂຕໄດ້ອີອົນຮີໂດຣນີອອມກັບອີອົນລົບເນາະ. ແລ້ວຖ້າວ່າເຮົາເອົາທາດລະລາຍດັ່ງກ່າວເນາະ ໄປຢາມສີໂດຍການໃຊ້ເຈ້ຍບິສມັດ ມັນຈະປ່ຽນຈາກເຈ້ຍບິສມັດສີຟ້າໃຫ້ເປັນເຈ້ຍສີແດງເນາະ. ແລ້ວກະທາດລະລາຍອາຊິດນີ້ເນາະ ສາມາດຊັກນຳໄຟຟ້າໄດ້ ເພາະວ່າມັນເປັນທາດວິເຄາະໄຟຟ້າ. ບັດນີ້ມາເບິ່ງສອງເນາະ ທາດລະລາຍບາເຊີເນາະ. ທາດລະລາຍບາເຊີ ຄຸນລັກສະນະຂອງມັນກໍມີສາມປະການ ຄືຈັ່ງທາດລະລາຍອາຊິດຄືກັນ, ແຕ່ວ່າມັນກົງກັນຂ້າມກັນເນາະ, ຢູ່ບ່ອນວ່າ ໂຕໜຶ່ງເນາະ ທີ່ວ່າກົງກັນຂ້າມກັນ. ໜຶ່ງ ທາດລະລາຍບາເຊີນີ້ເນາະ ມັນກໍເປັນທາດວິເຄາະໄຟຟ້າເນາະ ເປັນທາດວິເຄາະໄຟຟ້າ ເປັນທາດວິເຄາະໄຟຟ້າ ໝາຍຄວາມວ່າສາມາດສັກນຳໄຟຟ້າໄດ້ຄືກັນ. ສອງເນາະ ຖ້າວ່າເຮົາເອົາໄປທົດສອບສີເນາະ ມັນຈະປ່ຽນສີເຈ້ຍລິດສະມັດ ປ່ຽນສີເຈ້ຍລິດສະມັດຈາກສີແດງເປັນສີຟ້າ. ມັນກົງກັນຂ້າມກັນບ່ອນນີ້ແຫຼະ ພວກນ້ອງຕ້ອງຈື່ໃຫ້ໄດ້ເນາະ. ຄືວ່າຕົວຢ່າງຄືເຂົາຈະວ່າທາດລະລາຍອາຊິດປ່ຽນຈາກເຈ້ຍລິດສະມັດສີໃດເປັນສີໃດເນາະ ພວກນ້ອງຕ້ອງຈື່ໃຫ້ໄດ້. ເຈ້ຍລິດສະມັດສີ ຖ້າເປັນອາຊິດເນາະ ມັນຈະປ່ຽນສີຈາກສີຟ້າໃຫ້ເປັນສີແດງ, ຖ້າເປັນບາເຊີ ມັນຈະປ່ຽນສີແດງໃຫ້ເປັນສີຟ້າເນາະ. ພວກນ້ອງຕ້ອງຈື່ໃຫ້ໄດ້ເນາະ ອາຊິດປ່ຽນຈາກຟ້າເປັນແດງ, ບາເຊີປ່ຽນຈາກແດງເປັນຟ້າເນາະ. ອັນນີ້ແມ່ນການປ່ຽນແປງສີຂອງເຈ້ຍລິດສະມັດ. ສາມເນາະ ເມື່ອເອົາໄປລະລາຍໃນນ້ຳເນາະ ມັນຈະມີອີອົງຂອງ OH ລົບເນາະ OH ລົບ ຫຼືວ່າອີອົງຮີດຣົກຊິດເນາະ ລະລາຍຢູ່ ລະລາຍຢູ່. ຄືຂອງອາຊິດມີອີອົງຮີໂດນີອອມ H3O ບວກລະລາຍຢູ່, ແຕ່ວ່າຂອງບາເຊີມັນຈະເປັນອີອົງຂອງຮີດຣົກຊິດ ຄື OH ລົບລະລາຍຢູ່ເນາະ. ຕົວຢ່າງຢູ່ນີ້ເຂົາເຈົ້າເອົານາຕີຮີດຣົກຊິດເນາະ ໄປລະລາຍໃນນ້ຳເນາະ ເອົາໄປລະລາຍໃນນ້ຳ ມັນຊິແຕກໂຕເປັນອີອົງເນາະ ແຕກໂຕອອກເປັນອີອົງຂອງນາຕີເນາະ ບວກໃຫ້ອີອົງຂອງຮີດຣົກຊິດ OH ລົບ ເຫັນບໍ່ເນາະ. ອັນນີ້ແມ່ນການແຕກໂຕຂອງບາເຊີເນາະ ໝາຍຄວາມວ່ານ້ຳຢູ່ໃນນີ້ເນາະ ຄ້າຍໆວ່ານ້ຳຢູ່ໃນນີ້ເປັນໂຕຊ່ວຍຊື່ໆ ແຕ່ວ່າບໍ່ໄດ້ເຂົ້າທຳປະຕິກິລິຍານຳເນາະ. ມັນຊິແຕກໂຕເປັນອີອົງເລີຍເນາະ ເປັນ ຄືຢູ່ນີ້ມັນມີສອງທາດເນາະ ແຕກໂຕອອກມາກໍເປັນສອງທາດນີ້ນະ ເຫັນບໍ່? ຢູ່ໃນໜຶ່ງໂມເລກຸນນີ້ສາມາດແຕກໂຕອອກເປັນສອງອີອົງ ເຫັນບໍ່ເນາະ? ແຕ່ວ່າຢູ່ໃນນີ້ ຄືທາດລະລາຍອາຊິດເນາະ ມັນຊິມີນ້ຳເຂົ້າມາກ່ຽວຂ້ອງເນາະ ຄືວ່ານ້ຳມັນຊິເຂົ້າຮ່ວມປະຕິກິລິຍານຳເນາະ ມັນຈຶ່ງເກີດເປັນ H3O ບວກ ຫຼືວ່າອີອົງຮີໂດນີອອມເນາະ. ສົມຜົນມັນກໍຈະຕ່າງກັນ ເຫັນບໍ່? ສົມຜົນອາຊິດເປັນຈັ່ງຊີ້ ສົມຜົນບາເຊີເປັນຈັ່ງຊີ້ເນາະ ຫຼືວ່າຈື່ງ່າຍໆກໍຄືວ່າອາຊິດມີ H3O ບວກ ບາເຊີມີ OH ລົບເນາະ. ເຊິ່ງວ່າບົດຮຽນໂຕນີ້ນະ ພວກນ້ອງຊິໄດ້ນຳໃຊ້ໃນບົດທີ 14 15 ໄປເນາະ. ເນາະ ການແຕກຕົວ ຫຼືວ່າທິດສະດີອາຊິດບາເຊີນີ້ນະເນາະ ມັນຈະໄດ້ນຳໃຊ້ການຄິດໄລ່ຫາຄູ່ອາຊິດ ຫຼືວ່າຄູ່ບາເຊີເນາະ. ສະນັ້ນພວກນ້ອງຕ້ອງຈື່ໃຫ້ໄດ້ວ່າ ນີ້ແຫຼະ ອາຊິດ H3O ບວກ ບາເຊີແມ່ນ OH ລົບ ຕ້ອງຈື່ໃຫ້ໄດ້. ນອກຈາກນີ້ເນາະ ນອກຈາກນາຕີຮີດຣົກຊິດແລ້ວ ມັນຍັງມີອີ່ຫຍັງອີກ? ກາລີຮີດຣົກຊິດ ກາລີຮີດຣົກຊິດ ກໍແຕກໂຕກັນໄດ້ຄືກັນເນາະ. ຢ່າລືມວ່າໄປລະລາຍໃນນ້ຳເນາະ ມັນຈະໄດ້ເປັນອີອົງຂອງກາລີບວກໃຫ້ OH ລົບເນາະ. ຄືຢູ່ໃນນີ້ເດ້ເນາະ ກາລີຮີດຣົກຊິດນີ້ນະ ມັນມີສອງໂຕແມ່ນບໍ່? ເວລາມັນແຕກໂຕອອກມາ ມັນກໍຊິມີອີອົງຂອງກາລີກັບອີອົງຂອງ OH ລົບນະ ຈັບກັນນີ້ນະ ມັນຈຶ່ງເປັນກາລີຮີດຣົກຊິດເນາະ. ເມື່ອໄປລະລາຍໃນນ້ຳ ອີອົງມັນກໍຊິແຕກໂຕອອກຈາກກັນ. ນີ້ກໍຄືວ່າທາດປະສົມເນາະ ຢູ່ໃນທາດປະສົມຈະມີຢູ່ສອງອີອົງບວກກັນ ຄືອີອົງບວກ ແລະ ອີອົງລົບ. ໂຕນີ້ນີ້ເປັນທາດ ຄືວ່າເປັນຈັ່ງຊີ້ນີ້ເອີ້ນວ່າເປັນອີອົງເນາະ ຫຼືວ່າເປັນທາດດ່ຽວ ເພາະວ່າມັນມີໂຕດຽວເດ້ເນາະ. ອັນນີ້ຍ້ອນໄປບົດຮຽນເກົ່າ ຫຼືວ່າເພື່ອຄົນອື່ນ ຄົນທີ່ວ່າຍັງບໍ່ເຂົ້າໃຈເນາະ ຢູ່ໃນທາດປະສົມເນາະ ທາດປະສົມມີສອງອີອົງບວກກັນ ຄືອີອົງບວກ ແລະ ອີອົງລົບ ເຊິ່ງວ່າເຮົາຈະຂຽນອີອົງບວກຫັ້ນໄວ້ທາງໜ້າ ແລະ ອີອົງລົບໄວ້ທາງຫຼັງເນາະ. ແຕ່ວ່າຢູ່ໃນບົດຮຽນບົດນີ້ເຮົາເນາະ ໃຫ້ຈື່ງ່າຍໆ ກໍຄືມີແຕ່ສ່ຳນີ້ແຫຼະເນາະ. ທາດລະລາຍອາຊິດເນາະ ເປັນທາດລະລາຍທີ່ວ່າວິເຄາະໄຟຟ້າ ສາມາດສັກນຳໄຟຟ້າໄດ້ດີເນາະ ປ່ຽນຈາກເຈ້ຍບິສມັດຈາກສີຟ້າໃຫ້ເປັນສີແດງ ແລ້ວກະມີອີອົງຮີໂດນີອອມລະລາຍຢູ່. ສ່ວນບາເຊີເນາະ ເປັນທາດວິເຄາະໄຟຟ້າຄືກັນ ໝາຍຄວາມວ່າສອງທາດນີ້ນະ ທາດລະລາຍອາຊິດກັບທາດລະລາຍບາເຊີເນາະ ມັນມີບ່ອນຄືກັນ ກໍຄືວ່າມັນເປັນທາດທີ່ວ່າສາມາດສັກນຳໄຟຟ້າໄດ້ເນາະ. ແລ້ວກະທາດລະລາຍບາເຊີເນາະ ປ່ຽນສີເຈ້ຍລິດສະມັດຈາກສີແດງໃຫ້ເປັນສີຟ້າ ແລ້ວກະມີອີອົງຮີດຣົກຊິດລະລາຍຢູ່ເນາະ. ໃຫ້ຈື່ສ່ຳນີ້ງ່າຍໆເນາະ ບົດນີ້ເອົາແຕ່ສ່ຳນີ້ແຫຼະ.